ກໍບໍ່ມີ ຊື້ແພັກເກັດໃຫ້ເຂົາແດ່ດູ. ຂ້ອຍຢ້ານເນາະ ດອກເບ້ຍແພງໃດ໋. ໂອ້ຍ ຊື້ໃຫ້ໝູ່ແດ່. ອັນນີ້ ຊື້ແພັກເກັດດາຕ້າໃຫ້ລະເດີ. ໂດຍ ຂອບໃຈເດີ. ຫຼິ້ນຕໍ່ກ່ອນເດີ. ໂອ້ຍເພິ່ນ ບໍ່ທັນໄດ້ເຮັດຫຍັງ ໝົດອີກແລ້ວ. ກໍຫຼິ້ນປົກກະຕິຄືກັນກັບ 3G ໃດ໋ ແຕ່ວ່າມາໃຊ້ 4G ນະ ເນັດໝົດໄວໆ. ນີ້ ລະເຂົາມີແອັບດີຊິມາຂີ້ໂມ້ໃຫ້ເພິ່ນເບິ່ງ. ແອັບຫຍັງ? ນີ້ ແອັບ M Service. ໂອ້ ແອັບນີ້ນະ ບອກຍອດການນຳໃຊ້ດາຕ້າຂອງເຮົາ ທີ່ວ່າໃຊ້ໄປແລ້ວເຫຼືອເທົ່າໃດ ອີ່ຫຍັງປະມານນີ້. ລະກະເວລາຕື່ມມູນຄ່າໂທ ເພິ່ນກະສາມາດສະແກນ QR code ໄດ້ ນີ້ ໄວທັນໃຈ ບໍ່ຕ້ອງກົດຕົວເລກ. ລະກະຊື້ແພັກເກັດດາຕ້າໃຫ້ນະ ຄັນແມ່ນເຮັດຈາກ M Service ນີ້ແຫຼະ ໃຫ້ບາງກີ້ນະ. ປາທິໂທ ຄັກແທ້. ຍັງບໍ່ເບິດ ຍັງບໍ່ເບິດ ດຽວຂີ້ໂມ້ຕໍ່ກ່ອນ. ຂອງ Android ເຂົານີ້ ເຂົ້າໄປຕັ້ງຄ່າ ຕັ້ງຄ່າ ລະເພິ່ນເຂົ້າໄປ Connection Connection ລະເພິ່ນເຂົ້າມາເບິ່ງ Data Usage ຫຼືວ່າປະລິມານການນຳໃຊ້ດາຕ້າເນາະ ລະເພິ່ນກໍຈະເຫັນວ່າດາຕ້າຂອງເພິ່ນກິນໝົດໄປເທົ່າໃດແລ້ວເນາະ ແອັບແຕ່ລະແອັບກິນໝົດໄປຫຼາຍສ່ຳໃດເດ ແຕ່ລະແອັບມັນກໍຈະບອກຈຳນວນໃຫ້. ໂອ້ ແຕ່ວ່າໂຕນີ້ບໍ່ລະອຽດ ເຂົາມີແອັບດີກວ່ານີ້ ມາຂີ້ໂມ້ໃຫ້ເພິ່ນເບິ່ງ. ນີ້ຕ້ອງເປັນແອັບນີ້ Internet Speed Meter ໂຕນີ້ນີ້ມັນຈະບອກລາຍລະອຽດເລີຍວ່າຕັ້ງແຕ່ມື້ເພິ່ນຫຼິ້ນເນັດໄປຫັ້ນນະ ມື້ສົມມຸດວ່າເລີ່ມແຕ່ວັນທີ 1 ມາເນາະ ເພິ່ນຫຼິ້ນໝົດໄປເທົ່າໃດເທົ່າໃດແລ້ວ ລະເພິ່ນກະເລື່ອນລົງໄປຈົນຮອດມື້ສຸດທ້າຍວັນທີ 30 31 ຊີ້ເນາະ ກະຈະມີ total ບອກ ທັງບອກວ່າໂມບາຍເພິ່ນ ຫຼືວ່າດາຕ້າຢູ່ໃນມືຖືຫຼິ້ນໄປເທົ່າໃດ. ຄັນສົມມຸດເພິ່ນຕໍ່ Wi-Fi ມັນກະຊິບອກວ່າເພິ່ນ connect ກັບ Wi-Fi ຫັ້ນໄປເທົ່າໃດ ລະກະບອກຈຳນວນທັງໝົດ. ແຕ່ວ່າໂຕນີ້ນີ້ ຄັນເພິ່ນຊິຫຼິ້ນນະ ເພິ່ນຕ້ອງໄດ້ຣີເຊັດມັນກ່ອນ. ເພື່ອວ່າຫຍັງ? ເພື່ອວ່າເພິ່ນຈະໄດ້ຮູ້ເວລາທີ່ວ່າເພິ່ນຕັ້ງແພັກເກັດໃໝ່ເນາະ ມັນກະຈະບອກວ່າດາຕ້າຂອງເພິ່ນເປັນສູນ. ສະນັ້ນແລ້ວເວລາເພິ່ນຊື້ແພັກເກັດໃໝ່ເຂົ້າປຶບ ມັນກະຊິໄດ້ນັບໜຶ່ງໄປເລີຍ ລະກະຊິບອກແບບຣຽວທາມໄປເລີຍວ່າອິນເຕີເນັດຂອງເພິ່ນນັ້ນກິນໄປຫຼາຍສ່ຳໃດ. ລະກະສອງມາ ມັນກະມີຕົວເລກບອກເລີຍວ່າເນັດເພິ່ນກຳລັງແລ່ນຢູ່ນີ້ນະ ນີ້ນະ ແລ່ນຢູ່ນີ້ນະ. ເຖົ້ານີ້ຂອງເຖົ້າກໍຄືກັນເດີ ສາມາດເບິ່ງອິນເຕີເນັດແບບຣຽວທາມໄດ້ ເວລາທີ່ເຮົາໃຊ້ເນັດໄປເທົ່າໃດເທົ່າໃດເນາະ ເຂົ້າໄປຕັ້ງຄ່າ ແລ້ວເຂົ້າໄປເຊລູລາ ແລ້ວເລື່ອນລົງມາກໍຈະເຫັນແຕ່ລະແອັບ ແຕ່ລະແອັບວ່າມັນກິນເນັດໄປເທົ່າໃດ. ນີ້ ເຟສບຸກນີ້ກິນໄປເທົ່ານີ້ເມກແລ້ວ ຢູທູບນີ້ຊີ້ເນາະ ແລ້ວກໍມີແອັບຫຼາຍໆແອັບທີ່ມັນເຊື່ອມຕໍ່ອິນເຕີເນັດ ມັນກໍຊິມາລວມຢູ່ນີ້ເບິດເລີຍ. ເລື່ອນລົງມາຈົນຮອດສຸດທ້າຍ ຄັນສົມມຸດວ່າເຖົ້າຊິຊື້ແພັກເກັດໃໝ່ ຫຼືວ່າຕັ້ງແພັກເກັດໃໝ່ເນາະ ເຖົ້າກໍຕ້ອງມາຕັ້ງຄ່າ ຫຼືວ່າມາຣີເຊັດຢູ່ນີ້ກ່ອນ ຣີເຊັດສະຕາຕິສຕິກນີ້ ຣີເຊັດສະຕາຕິສຕິກ ແລ້ວລະກະມັນກໍຈະເປັນສູນທັງໝົດເລີຍ ພວກແອັບນີ້ເນາະ. ແລ້ວມາລອງກວດເບິ່ງ ແລ້ວລະກະຕັ້ງຄ່າແພັກເກັດເນາະ ຕັ້ງແພັກເກັດປຶບ ລະກະມາເບິ່ງວ່າມັນກິນໄປເທົ່າໃດເທົ່າໃດ ຖືກກັນກັບອັນທີ່ເຮົາຕັ້ງຄ່າຕັ້ງແພັກເກັດໄປບໍ່ ໝົດຄືກັນບໍ່. ອັນນີ້ແຫຼະ ເຂົາຈຶ່ງໄດ້ຮູ້ວ່າເນັດມັນຮົ່ວຫຼືບໍ່ຮົ່ວ. ຂະໜາດວ່າບໍ່ທັນໄດ້ຫຼິ້ນຫຍັງ ສົມພໍລະ ເນັດເຂົາໝົດໄວເອົາແທ້ເອົາວ່າ. ແມ່ນແລ້ວ. ດຽວຍັງມີອີກຫຼາກຫຼາຍ ດຽວຊິມາເລົ່າສູ່ຟັງກ່ຽວກັບການປະຢັດອິນເຕີເນັດ ເວລາຫຼິ້ນເຟສບຸກຢູ່ເທິງມືຖື. ຕິດຕາມໄດ້ໃນວິດີໂອຕໍ່ໄປ ເພາະນີ້ເປັນພຽງສ່ວນໜຶ່ງໃນການປະຢັດດາຕ້າອິນເຕີເນັດເທິງມືຖື. ຍັງມີອີກຫຼາກຫຼາຍເຄັດລັບທີ່ຈະມາເລົ່າສູ່ຟັງ. ຜູ້ເຖົ້າ ຮອດໂມງໄປເບິ່ງ.